ທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະ, ມື້ນີ້ຊິພາມາເຮັດແຈ່ວຍໍຂາວ ແຈ່ວພີນັດບັດເຕີນະພີ່ນ້ອງ, ແຊບໆເລີຍນີ້ນະ. ແລ້ວກະວິທີເອືອບເຫັດໝູແດງ ຊອຍໃສ່ພັນຍໍຂາວເນາະ. ອັນນີ້ກໍຄືແຈ່ວເຮົາເຮັດມາໃໝ່ໆ ແລ້ວໃໝ່ໆ ກໍຈະອອກມາປະມານນີ້ພີ່ນ້ອງ. ອັນນີ້ເປັນແຈ່ວພີນັດບັດເຕີ ກິນກັບຍໍຂາວແຊບໆ. ອັນນີ້ກໍໄດ້ສັນໝູມາເນາະ, ກໍມາຊອຍເອົາຕອນທີ່ເຮົາມັກເນາະ. ກໍຄິດວ່າເຮົາຊິເອືອບແລ້ວມັນຊິແຊບຫັ້ນນາ, ກໍບໍ່ເຮັດຕອນໜາຫຼາຍ ແລ້ວກໍບໍ່ເຮັດຕອນບາງຫຼາຍເນາະ. ຄັນເຮັດຕອນບາງມັນຊອຍເປັນຕອນມັນກໍບໍ່ງາມ, ຄັນເຮັດຕອນໜາຫຼາຍເຮົາເອືອບມັນກໍບໍ່ເຂົ້າດີ. ອັນນີ້ກໍຄືຜົງເອືອບໝູແດງນີ້ພີ່ນ້ອງ. ເຮົາກໍມາຕັດມາທາງໃນ ມັນຈະມີສອງຊອງ, ອັນນີ້ເຮົາໃສ່ຊອງດຽວສຳລັບໝູເທົ່ານີ້ເນາະ, ກໍແຊບແລ້ວຫັ້ນນະ. ແລ້ວເຮົາກໍມາຕື່ມ ອັນນີ້ແມ່ນແປ້ງນົວ, ອັນນີ້ແມ່ນເກືອເນາະ, ເພີ່ມລົດຊາດໃຫ້ເຂັ້ມຂຸ້ນຫຼາຍຂຶ້ນ. ອັນນີ້ແບລັກເພັບເປີ ແລ້ວກະຜົງຫົວກະທຽມ, ພິກໄທດຳກັບຜົງຫົວກະທຽມຕື່ມລົງໄປ ແລ້ວກະມາຊາວໆໃຫ້ເຂົ້າກັນເນາະ. ຊາວໆໃຫ້ເຂົ້າກັນ ເຮົາກໍຈະໄດ້ເນື້ອໝູແບບງາມໆ ແດງໆ ແບບຊີ້ເລີຍ. ແລ້ວເຮົາກໍເອົາໄປປີ້ງເລີຍເນາະພີ່ນ້ອງ. ອັນຢາກພັກກ່ອນກໍໄດ້ເດີ, ອັນສຳລັບຂ້ອຍບໍ່ໄດ້ພັກເນາະ, ບໍ່ໄດ້ມີເວລາຫຼາຍນະ, ເອືອບແລ້ວກໍເອົາມາປີ້ງເລີຍເນາະ. ເຮົາກໍເອົາເຂົ້າເຕົາປີ້ງເລີຍ ກໍຈະໄດ້ອັນນະ ໝູຫອມໆ ແບບຊີ້ເນາະ ມາຊອຍເຮັດຍໍ. ແລ້ວເຮົາກໍພັກໄວ້ກ່ອນ, ເຮົາກໍໄປເຮັດນ້ຳແຈ່ວເຮົາ. ສຳລັບນ້ຳແຈ່ວມື້ນີ້ໃຊ້ເປັນນ້ຳຕານສອງແນວປົນກັນເດີ, ນ້ຳຕານພາມຊູເກີກັບນ້ຳຕານຊາຍ. ເຮົາມາຂ້ຽວໃຫ້ເພິ່ນປ່ຽນສີກ່ອນເນາະ, ໃຫ້ເປັນສີອັນນະ ຄາຣາເມວແນວນີ້. ແລ້ວເຮົາກໍໃສ່ນ້ຳ, ໃສ່ນ້ຳຢູ່ອັນນະ ປະມານ 1000 ml ເນາະ. ແລ້ວກໍມາຕົ້ມໃຫ້ນ້ຳຕານເຮົາເປື່ອຍລະລາຍ ແລ້ວກໍຊິມາປຸງເລີຍ. ອັນນີ້ແມ່ນແປ້ງນົວເດີ, ແລ້ວກໍນ້ຳປາ, ແລ້ວກໍເກືອ. ມອດໄຟ ພັກໃຫ້ເພິ່ນເຢັນ ແລ້ວກໍຊິມາໃສ່ ອັນນີ້ແມ່ນບັກເຜັດ, ຫົວກະທຽມ ແລ້ວກໍບັກນາວໃສ່ໜ່ວຍໜຶ່ງ. ຊີມລົດຊາດ ເຮົາມັກແນວໃດ ແລ້ວເຮົາກໍເອົາແນວນັ້ນປຸງຕາມທີ່ເຮົາມັກເດີພີ່ນ້ອງເດີ. ແລ້ວກໍຊິມາໃສ່ອັນນີ້ ພີນັດບັດເຕີ ຊິໃສ່ຢູ່ສາມຈອງແບບຊີ້ເລີຍເນາະ, ໃສ່ຢູ່ສາມຈອງ ແລ້ວກໍມາຄົນໃຫ້ເພິ່ນແຕກ ໃຫ້ເພິ່ນລະລາຍຫັ້ນນະ. ຫຼັງຈາກເຮົາຄົນອັນນີ້ເນັ້ນໆ ເພິ່ນໃຫ້ເພິ່ນລະລາຍ ແລ້ວເຮົາກໍມາໃສ່ອັນນີ້ ຮອງຊິງຊອສເນາະ, ໃສ່ປະມານຈອກໜຶ່ງເນາະ, ມາຄົນໆໆ ໃຫ້ເພິ່ນເຂົ້າກັນ ໃຫ້ເພິ່ນລະລາຍ. ແລ້ວເຮົາກໍເອົາອັນຕະກ້ອມືນີ້ມາຕີອີກເນາະ ໃຫ້ພີນັດບັດເຕີເຮົາລະລາຍດີເນາະ, ກໍຈະໄດ້ອັນແບບຊີ້. ແລ້ວກໍມາເພີ່ມຄວາມຫອມລົດຊາດດ້ວຍບັກເຜັດຂົ້ວຫອມໆອີກເນາະ ເຄິ່ງບ່ວງ. ແຊບໆ ຫອມໆເລີຍ. ແຈ່ວເຮົາກໍແລ້ວລະພີ່ນ້ອງ, ເນື້ອກໍຈະໄດ້ອອກມາປະມານນີ້ເນາະ, ແຊບໆເລີຍ. ອັນນີ້ແມ່ນແຈ່ວຍໍຂາວ ແຈ່ວພີນັດບັດເຕີເນາະ. ແລ້ວເຮົາກໍມາຫໍ່ຍໍກັນເລີຍ. ນີ້ເຮົາກໍເອົາຜັກລົງໄປ, ຜັກນີ້ກໍຕາມທີ່ເຮົາມັກເລີຍເນາະ, ຫອມປ້ອມ ແລ້ວກໍຜັກສະຫຼັດ ຜັກອີ່ຫຍັງ ເຂົ້າປຸ້ນ ແລ້ວກໍຊິມີ ອັນນີ້ແມ່ນກຸ້ງລວກລົງໄປພັນ ແລ້ວກໍຊີ້ນທີ່ເຮົາປີ້ງຫັ້ນເນາະ. ຫອມໆ ແຊບໆເລີຍ. ມາເບິ່ງແຈ່ວເຮົາພີ່ນ້ອງ, ນີ້ ຄົນໆ ໜຽວໆເລີຍ, ຄຸຍກັບຍໍຂາວ ເຂົ້າກັນດີ ແຊບ. ວິທີເຮັດກະຕາມທີ່ໂຊມາຫັ້ນເນາະ, ລອງໄປເຮັດກິນເບິ່ງເດີພີ່ນ້ອງ, ແຊບໆນີ້. ມາ ມາກິນນຳກັນນີ້ເນາະ. ໂອ້ຍ ຍ້ອຍຄາງຍ້ອຍປາກ ແຊບແຮງ.